ເວທີນີ້ເປັນເວທີປະກວດທິດາ ຕ່ອງເຫຼືອງ ທິດາຕ່ອງເຫຼືອງ ນຳພາໂດຍນາງສາວບົວສອນ ໄທເດີມ. ແມ່ນແລ້ວ. ແລະຕໍ່ມາ ສາວຕິກ ເປັນສາວຕິກເນາະ ສົ່ງເຂົ້າປະກວດໂດຍເຜົ່າຕ່ອງເຫຼືອງ. ໂອ້ ງາມອີ່ຫຼີເວີຍ ສາວຕິກນີ້ມື້ນີ້. ຕໍ່ມາບ່າວຫຼອດ ແລ້ວກໍນ້ອງມຸກ. ໂອ້ ແມ່ຍ່ານົກກໍບໍ່ນ້ອຍໜ້າ ມາດ້ວຍບ່າວຄິງ. ກິນໄຂ່ມານຳທາງ. ເອົາໄຂ່ໃຫ້ກິນ. ໄປ. ໂອ້ ບັນຍາກາດດີພີ່ນ້ອງ. ອີກໜຶ່ງວິວທີ່ບັນທຶກການເດີນທາງເນາະ ກໍຄືບຸນຍູໄດ້ໃຫ້ພີ່ນ້ອງໄດ້ເຫັນກ່ຽວກັບວິຖີຊີວິດຂອງພີ່ນ້ອງຊາວເຜົ່າຕ່ອງເຫຼືອງ ນຳພາໂດຍນາງສາວບົວສອນ ຍ່າງໄປກ່ອນໝູ່ເນາະ. ເຫັນບໍ່ ແມ່ຍ່ານົກກະເປັນຜູ້ໜຶ່ງທີ່ດຸໝັ່ນຂະຫຍັນພຽນ ມີຜົວຊື່ວ່າ ບຸນໄທເນາະ ພາກັນສານສາດ ຈົນປັດຈຸບັນເຮັດໃຫ້ສອງຜົວເມຍໄດ້ສາດມາສອງຜືນ ແລະ ຍັງອີກສອງຜືນ ແລະຍັງອີກສອງຜືນທີ່ຍັງຢູ່ບ້ານຫ້ວຍມ້ຽງ. ຕອນນີ້ກຳລັງລຳລຽງເປັນສິນຄ້າສົ່ງອອກ ເປັນຝີມືຫັດຖະກຳ ພູມປັນຍາຂອງຊາວເຜົ່າຕ່ອງເຫຼືອງເນາະ ພີ່ນ້ອງເນາະ. ຈັ່ງຊັ້ນ ມາຮອດນີ້ບຸນຍູກະຊິໄດ້ນຳເຂົ້າໄປແລະ ພີ່ນ້ອງ ອອກໄປບ້ານນາກອງເນາະ ໂພນທອງ ເພື່ອວ່າເອົາສາດໄປຂາຍ. ຈະແມ່ນບ່າວບຸນນຳເປັນຜູ້ເອົາໄປຂາຍໃຫ້ ເພາະວ່າຖ້າເຂົາເຈົ້າໄປຂາຍເອງກະ ຢ້ານຖືກເອົາປຽບ ຢ້ານຖືກ ອັນນ່າ ຜູ້ທີ່ເຂົາເຈົ້າເຫັນແລ້ວຊື້ໃນລາຄາທີ່ມັນຖືກເກີນ ມັນກະເປັນການເສຍເນາະ ເປັນການເສຍ. ສະນັ້ນ ໃຫ້ຜູ້ທີ່ຮູ້ເລື່ອງລາຄົມລາຄາໄປຂາຍໃຫ້ ແລ້ວກໍເອົາເງິນມາເນາະ. ໄປພີ່ນ້ອງ ເດີນທາງຕໍ່ ພວກເຮົາເດີນທາງລົດຈັກ. ຈັ່ງຊັ້ນຜູ້ໃດທີ່ເຂົ້າມາເບິ່ງວິດີໂອນີ້ເນາະ ກະມີຄວາມສຸກໄປນຳກັນພີ່ນ້ອງ ບໍ່ມີຫຍັງຫຼາຍ. ບຸນຍູພຽງແຕ່ຢາກນຳສະເໜີເລື່ອງລາວ ວິຖີຊີວິດຂອງພີ່ນ້ອງເຜົ່າຕ່ອງເຫຼືອງໃຫ້ພີ່ນ້ອງໄດ້ເບິ່ງ. ຈັ່ງຊັ້ນຜູ້ໃດທີ່ເຂົ້າມາເບິ່ງວິດີໂອໃນເພຈເຟສບຸກບຸນຍູ ກະໃຫ້ພີ່ນ້ອງໄປຕິດຕາມຢູ່ໃນຢູທູບ ຊື່ຊ່ອງວ່າ ບ່າວບຸນຍູ Channel ເນາະ ຫຼືວ່າ ບຸນຍູ Channel ພິມໄດ້ພີ່ນ້ອງ ພິມແນວໃດກໍໄດ້ເນາະ. ຊື່ແທ້ລະແມ່ນ ຊື່ຊ່ອງລະແມ່ນ ບຸນຍູ Channel. ບຸນຍູເປັນຊື່ຂອງບຸນຍູເອງເນາະ ຊື່ວ່າບຸນຍູ BOUN ພີ່ນ້ອງໄປພິມເລີຍໃນຢູທູບ ໃນຊ່ອງຄົ້ນຫາ BOUN YOO BOUN YOO ສາມາດເລົ່າແລ້ວກໍໄປຄົ້ນຫາໄດ້ເນາະ. ໂອເຄ ເຂົາເຈົ້າວິດສາຍຫູສາຍຕາເຮົາແລ້ວ ເຮົາກໍຊິໄດ້ເດີນທາງຕໍ່. ບຸນຍູກໍຊິບັນທຶກໄປບາງຊ່ວງບາງຕອນເນາະ. ພວກເຮົາອອກຈາກບ້ານພີ່ນ້ອງເຜົ່າຕ່ອງເຫຼືອງມານີ້ ໄດ້ປະມານ 3 ຫຼັກແລ້ວບໍ່ພີ່ນ້ອງເນາະ ໜ້າຈະ 3 ຫຼັກໄດ້. ບ້ານເຂົາເຈົ້າຢູ່ພີ້ ແລະພວກເຮົາເດີນທາງໄປບ້ານຫ້ວຍມ້ຽງຢູ່ພຸ້ນ ພຸ້ນ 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 ບ່ອນນັ້ນພຸ້ນນະ ບ່ອນແວ່ງພຸ້ນນະ ບ່ອນນັ້ນ. ເດີນທາງຂ້າມພູນີ້ ແລ້ວກໍຂ້າມພູໄປອີກ ໄກ. ເອົາເລີຍ ໄປ ເດີນທາງຕໍ່. ຫົນທາງຕອນເຂົ້າມາ ພີ່ນ້ອງກໍຄືຊິເຫັນເນາະ EP ກ່ອນ ພີ່ນ້ອງອາດຈະເຫັນ. ລົດຈັກເຮົາຈົນຊິໄປບໍ່ໄດ້. ຄັນຖ້າຝົນຕົກນີ້ບອກວ່າມີບັນຫາແນ່ນອນ. ເອົາເນາະ ອັນນີ້ແມ່ນບາງຊ່ວງບາງຕອນຂອງການເດີນທາງ. ໂອ້ ອ້ອມຮອບດ້ວຍສວນມັນຕົ້ນ. ໂອ້ ລະວັງໃຫ້ດີ. ໄອ້ຢາ ໄອ້ຢາ ໄອ້ຢາ. ພີ່ນ້ອງເອີຍ ຖ້າພາດທ່າລົງຂ້າງນັ້ນລະແມ່ນຢູ່ລຸ່ມພຸ້ນເລີຍ. ລະວັງໃຫ້ດີ. ເຂົາເຈົ້າກໍມາເຮັດສວນມັນຕົ້ນນີ້ເດ້ ວ່າງາມພີ່ນ້ອງ ສວນມັນຕົ້ນກໍໄດ້. ຂ້ອຍຊິໄປໄດ້ບໍ່? ຈັກໜ້ອຍຕີນວິດອັນບ່ອນຄ້ຳແລ້ວກະ ລູກຊາຍບຸນລອດ ລູກຊາຍບຸນລອດ. ເອົາ ໃຫ້ເຂົາເຈົ້າເດີນໄປກ່ອນເນາະ ພີ່ນ້ອງເນາະ ເຮົາຄ່ອຍໄປຕາມຫຼັງ. ຄືບົວສອນມານຳມື້ນີ້ເນາະ ພີ່ນ້ອງເນາະ ບົວສອນບໍ່ໄດ້ຂຶ້ນໄປນຳດອກ ແຕ່ວ່າບົວສອນຢູ່ພີ້ ຢູ່ອັນກັບອັນເຮືອນແມ່ເຖົ້າໝີ ພໍ່ເຖົ້າຈັນພີ້ ລາວກະຖ່າຍຄລິບເນາະ. ສະນັ້ນຢ່າລືມໄປຕິດຕາມຊ່ອງຢູທູບບົວສອນເດີ ຊື່ບົວສອນສາວເມືອງພຽງເນາະ. ຜູ້ໃດທີ່ຢາກໄປຕິດຕາມ ອັນນ່າ ທິດາຕອງເຫຼືອງ ນຳພາຢູ່ພຸ້ນນະ ນຳພາໄປກ່ອນໝູ່ພຸ້ນນະ ກະສາມາດໄປຕິດຕາມຢູ່ໃນຊ່ອງຢູທູບ ເຫັນບໍ່ ພາຍເປົ່າເປ້ວິດໄປແລ້ວ ບົວສອນໄທເດີມ ຫຼືວ່າບົວສອນສາວເມືອງພຽງ ພີ່ນ້ອງ ພິມເປັນພາສາໄທເນາະ ບົວສອນສາວເມືອງພຽງ. ໄປພີ່ນ້ອງ ເດີນທາງຕໍ່ ລົງໄປຫັ້ນໃຫ້ຍາກເລີຍນະ ຢູ່ບ່ອນທາງໜ້າເຂົາເຈົ້າລົງໄປຫັ້ນ. ມີຊິພາໄປເບິ່ງ. ທາງຍາກເດ້ບ່ອນນັ້ນ.